ເດີ ກິນເຂົ້າກັບສາວລາວຄົນແດນໄກ. ມື້ນີ້ມີຫຍັງກິນແດ່? ແກງຍອດໝາກພ້າວ ເອາະຫັ້ນ ເຮັດເອາະ ແລ້ວກໍຈະມີນີ້ ຜັກກໍມີ ມະເຂືອ ແຈ່ວປາແດກ ແລ້ວກໍແໜມ ໝາກລີນຟ້າ ແລ້ວກໍອັນນີ້ເປັນຮາກຕົ້ນຫອມອີ່ຫຍັງນີ້ແຫຼະ ຍັງບໍ່ເຄີຍກິນຈັກເທື່ອ ຄັ້ງແລກໃນຊີວິດ ຊິລອງກິນເບິ່ງວ່າກິນໄດ້ບໍ່ ລົດຊາດເປັນຈັ່ງໃດກໍຍັງບໍ່ຮູ້. ມາ ເລີ່ມກິນນຳກັນເລີຍ ໃຜແດ່ຍັງບໍ່ກິນເຂົ້າສວຍ ມາກິນນຳກັນເດີ. ມື້ນີ້ ດຽວນີ້ກໍປະມານ 2 ໂມງເນາະ 2 ໂມງຂອງມາເລເຊຍ ລາວເຮົາກໍຈະປະມານ 12 ໂມງ. ແຊບພີ່ນ້ອງ. ມີລູກໂດດພ້ອມ ແກງຍອດໝາກພ້າວ ບໍ່ມີໃບຢານາງ ບໍ່ມີນ້ຳໃບຢານາງ ແຕ່ກໍແຊບ. ຢາກກິນເຂົ້າໜຽວເນາະ ບໍ່ມີ. ດຽວໄດ້ຍ້າຍບ້ານໃໝ່ກ່ອນ ຊິເຮັດເຂົ້າໜຽວ. ໃສ່ຜັກຕູ່ ແລ້ວກໍໃສ່ຜັກເນົ່າ. ເບິ່ງລູກໂດດ ຄຳໃຫຍ່ໆໂລດ. ມາເດີ ກິນນຳກັນເດີ. ກ້ອງມັນໄກໂພດ. ແຊບ. ມີບັນຫາຕະຫຼອດ ມີບັນຫາກັບກ້ອງຕະຫຼອດ. ຫວານ ແຊບ. ມາກິນນຳກັນ ຂອງແຊບໆ ເຮັດເອງກິນເອງ ແຊບເອງ. ລືມເອົາຕິຊູມາບັດນີ້ ລອງກິນກັບອັນນີ້ເບິ່ງ. ແຈ່ວປາແດກ. ອັນນີ້ຈະອອກຫວານໆ ຫອມໆ ຜັກຫອມ. ແຊບໆ ແຊບຄືກັນ. ນີ້ພີ່ນ້ອງ. ແກງໝໍ້ໃຫຍ່ໜຶ່ງ. ແກງຍອດໝາກພ້າວຈະແກງງ່າຍກວ່າແກງໜໍ່ເນາະ ເພາະວ່າບໍ່ໄດ້ຕົ້ມ ແກງເລີຍ ຫວານຄືກັນ. ແຊບ. ຂອງມັກ. ແຊບ. ອັນນີ້ແຈ່ວປາແດກບອງ. ລອງກິນເບິ່ງ ແຊບ. ມາເດີພີ່ນ້ອງ ແຊບນຳກັນ. ແຊບອີ່ຫຼີ. ຫອມກ່ອນ. ລູກໂດດນະບໍ່ເຜັດ ແກງແລ້ວມັນຈະຫວານ. ແຊບໆ ຄັ້ງແລກໃນຊີວິດໄດ້ກິນແກງຍອດໝາກພ້າວ ແຕ່ວ່າແຊບ. ແຊບ ລອງເບິ່ງເດີ. ວ່າຊິໃຊ້ເຂົ້າເບືອໜ້ອຍດຽວ ແຕ່ວ່າຕຳໄປຕຳມາລະລາຍ. ໝາກລິ້ນຟ້າ. ບ້ານເຮົາເອີ້ນໝາກລິ້ນໄມ້ ແມ່ນບໍ່? ແຊບ. ໃສ່ຜັກອີ່ຕູ່ ໃສ່ຜັກເໝັນ. ແຊບ. ແຈ່ວປາແດກ ແຊບ. ລູກໂດດໃສ່. ແຊບ. ຫວານ ຫອມ. ຮ້ອນ. ບໍ່ໄດ້ເປີດແອ ເປີດແຕ່ພັດລົມ. າກິນນຳກັນ. ລົດຊາດມັນຈະບໍ່ຂົມເລີຍ ອອກຫວານໆ. ແຊບ. ລູກໂດດອີກໜ່ວຍໜຶ່ງ. ແໜມ. ສົດນ້ຳແກງ ແຊບ. ລອງເບິ່ງເດີ. ໃສ່ເຫັດເດ້. ແຊບ. ອີ່ມລະ. ຢ່າລືມກົດໄລ ກົດແຊ ກົດຕິດຕາມແສງແດ່ເດີ. ຊ່ອງກະຫາເຮັດມາໄດ້ສອງສາມມື້ ແຕ່ກະຊິພະຍາຍາມເອົາຄລິບລົງທຸກມື້ ແລ້ວກະຢາກໃຫ້ແສງກິນຫຍັງ ເຮັດຄລິບແບບໃດ ຄອມເມັນໃຕ້ຄລິບໃຫ້ແສງແດ່ເດີ. ໄປລະ ບາຍບາຍ ສະບາຍດີ.